ແມ່ ໃຫ້ຄູນບໍ່ທາງນີ້? ເຄື່ອງອ້າຍຄູນ. ໂອ້ ບໍ່ເປັນຕານອນແລ້ວເນາະນີ້. ມັນຫາແຕ່ອັນນີ້ແມ່ນຜູ້ໃດທາງນີ້? ຜູ້ໃດ? ເຮືອນຫົວໜ້າພໍ່ບຸນໄທ. ຄືມີບໍ່ໄມ້? ນະ ບໍ່ໄມ້ປີນນີ້ມັນແມ່ນແນວໃດ? ຫຼັກຖານ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍເນາະ ຫຼືວ່າຊ່ອງ BN ຊາວລາວ ພີ່ນ້ອງເອີຍ. ຄລິບນີ້ພາບບັນຍາກາດນີ້ກໍເປັນພາບບັນຍາກາດທີ່ບ່າວບຸນນຳໄດ້ຢູ່ທີ່ໝູ່ບ້ານພໍ່ຕົງເຫຼືອງເນາະ ເຊິ່ງວ່າຈຸດປະສົງທີ່ບ່າວບຸນນຳຈະມາໃນຄັ້ງນີ້ກໍຄື ມາຕາມຫາເດັກນ້ອຍພໍ່ຕົງເຫຼືອງ ຫຼືວ່າລູກຂອງສາວລີເນາະ ຖືວ່າທາງອ້າຍຍົງ ຈອມໃຈ ແລ້ວກໍເຕົ້ານ້ອຍ ພີ່ນ້ອງເອີຍເນາະ ເຊິ່ງວ່າເປັນເດັກນ້ອຍຂອງລູກສາວລີ ຫຼືວ່າພີ່ນ້ອງພໍ່ຕົງເຫຼືອງ ບາງຄົນກໍຈະເອີ້ນວ່າຄົນປ່ານັ້ນເອງພີ່ນ້ອງເນາະ. ກໍຖືວ່າຕອນນີ້ກໍຢູ່ພູຢູ່ປ່າພີ້ແລ້ວພີ່ນ້ອງ ບຸປູບຸປ່າມາພີ່ນ້ອງເອີຍ ໄຟໄໝ້ ກໍຖືວ່າຈົນດຳຈົນແລ້ໝົດແລ້ວພີ່ນ້ອງເອີຍເນາະ. ອັນນີ້ຖືວ່າທຸກທ່ານທີ່ໄດ້ເຫັນທາງຫຼັງນີ້ກໍຄືເຮືອນຂອງພີ່ນ້ອງພໍ່ຕົງເຫຼືອງ ຫຼັງຈາກທີ່ເຂົາເຈົ້າຫາຢູ່ຫາກິນໝົດ ນະທີ່ນີ້ ເຂົາເຈົ້າກໍເຄື່ອນຍ້າຍ ເຄື່ອນຍ້າຍໄປເລື້ອຍໆ ພີ່ນ້ອງເນາະ. ອັນນີ້ກໍຄືເຮືອນຂອງແມ່ເຖົ້າມິດ ແລະ ພໍ່ຄິງ ບ່າວບຸນນຳກໍເຄີຍໄດ້ມານອນພັກພາອາໄສນຳເຂົາເຈົ້າພີ່ນ້ອງເນາະ ເຂົາເຈົ້າກໍຕ້ອນຮັບດີ ນິໄສຂອງເຂົາເຈົ້າກໍຖືວ່າດີພີ່ນ້ອງເນາະ. ຖືວ່າພາບບັນຍາກາດນັ້ນຈະເປັນແບບໃດ ພວກເຮົາຈະໄປບຸກຢູ່ທາງບ້ານໃຕ້ພີ່ນ້ອງ. ອັນນີ້ບ້ານເໜືອເນາະ ຖືວ່າເຂົາເຈົ້າເຄີຍອາໄສຢູ່ຫັ້ນນະ. ກະລຸ້ນໆໄປນຳກັນວ່າຈະພົບເດັກນ້ອຍກັນບໍ່ພີ່ນ້ອງເນາະ. ເດີນທາງໄປນຳກັນພີ່ນ້ອງເອີຍເນາະ. ນີ້ຄືເຮືອນພີ່ນ້ອງພໍ່ຕົງເຫຼືອງເນາະ ຖືວ່າເພິ່ນເຄື່ອນຍ້າຍໄປເລື້ອຍໆ ຕອນນີ້ເພິ່ນກໍເຄື່ອນຍ້າຍໄປຢູ່ຟາກພູເບື້ອງນັ້ນເນາະ. ຜູ້ໃດທີ່ວ່າໄດ້ເຂົ້າມາເບິ່ງໃໝ່ກໍອາດຈະຕິດຕາມກັນໄປເລື້ອຍໆ ນີ້. ອັນນີ້ກໍ ໂອ້ ຄວາມອຸດົມສົມບູນພີ່ນ້ອງ ໃບສົມລົມຢ່ອນລົງມານີ້ເລີຍພີ່ນ້ອງເອີຍເນາະ ກິນໄດ້ເດ້ ນີ້ ໃບສົມລົມເນາະ. ສົ້ມ ສົ້ມພີ່ນ້ອງເອີຍ. ອັນນີ້ຄືຖືວ່າບໍ່ຢູ່ພີ່ນ້ອງ ຄລິບທີ່ແລ້ວເນາະ ເຮົາມາກວດຕາລາງເບິ່ງແລ້ວບໍ່ມີພີ່ນ້ອງເອີຍ. ກວດຕະເວນ ບໍ່ແມ່ນກວດຕາລາງພີ່ນ້ອງ ກວດຕະເວນເບິ່ງແລ້ວບໍ່ມີ. ໝາກໄຟນີ້ກໍເລີ່ມດອກພີ່ນ້ອງເອີຍເນາະ. ໄປ ລຸຍໝູ່ບ້ານທີສອງກັນ ວ່າຈະພົບລູກໆບໍ່ ຖືວ່າເຂົາເຈົ້າມາຫາກິນມາແລ້ວຫ້າມື້ພີ່ນ້ອງເອີຍ. ມື້ນີ້ເປັນມື້ທີຫ້າແລ້ວເດ້ ເກືອບຮອດອາທິດລະ ເພາະວ່າອັນນັ້ນທາງເຮົາລົງມາຫັ້ນເນາະ ລົງຫັ້ນພີ່ນ້ອງ ລົງຫັ້ນລະມາເຫັນຮ່ອງຮອຍເຂົາເຈົ້າເນາະ. ອັນນີ້ກໍໜ້າຈະແມ່ນຮ່ອງຮອຍເຂົາເຈົ້າບໍ່? ໂອ້ ອັນນີ້ບໍ່ແມ່ນເນາະ ອັນນີ້ຈະເກົ່າຫຼາຍແລ້ວເນາະ. ເຫັນກິນເຂົ້າກິນນ້ຳຢູ່ຫັ້ນພີ່ນ້ອງເອີຍເນາະ. ນີ້ ໄປເບິ່ງນຳກັນ ເພື່ອຄວາມກະຈ່າງແຈ້ງນຳກັນພີ່ນ້ອງເອີຍ. ເພື່ອທ່ານບໍ່ໄດ້ເບິ່ງໃນຄລິບ EP ທີ່ແລ້ວເນາະ ນີ້ຄືເຂົາເຈົ້າດັງໄຟ ນີ້ ດັງໄຟ. ອັນນີ້ໃບຕອງ ບ່ອນນັ່ງເຂົາເຈົ້າມັກ ຖືວ່າເຂົາເຈົ້າເອົາວິ້ງ ເອົາຄຸມາພີ່ນ້ອງເນາະ. ເຂົາຈະຊ້ອນມາ ບໍ່ມີເຂົ້າບໍ່ມີນ້ຳຈັກເມັດເລີຍເດ້ພີ່ນ້ອງເອີຍ. ຄືເອົາວິ້ງມາຊ້ອນ ຄືມັນມາກິນເຂົ້າຢູ່ນີ້ເນາະ ເບິ່ງນີ້ນະ. ໄປ ບາດນີ້ມາເຖິງເຮົາກໍໄດ້ນຳໄປເບິ່ງແລ້ວ ແລ້ວກໍແບ່ງໃຫ້ບ່າວຄູນ ບ່າວຄູນກໍຄືພໍ່ຕ້ອງເຫຼືອງອີກຄົນທີ່ມານຳບ່າວບຸນນຳມື້ນີ້ເນາະ ຂຶ້ນໄປທາງເທິງ. ໄປເທິງແລ້ວບໍ່ມີແລ້ວ ເພິ່ນກໍຊິກັບມາຫາບ່າວບຸນນຳ ມານອນນຳກັນພີ້ ພີ່ນ້ອງເອີຍເນາະ. ປ້າ ພີ່ນ້ອງແມ ມານີ້ພາກັນມາຈູດປ່າເດ້ນີ້ນະແມເນາະ. ຕ້ອງແມ່ນມາຈູດຢູ່ນີ້ແຫຼະ ຈູດແລ້ວພາກັນ ເພາະວ່າປ່າເຂດນີ້ໄຟບໍ່ລາມເນາະ. ສົງໄສຊິແມ່ນເຂົາເຈົ້ານີ້ແຫຼະ ສີມືເຂົາເຈົ້ານີ້ແຫຼະຈູດນີ້. ນີ້ ຈູດກະລາມເຮົານີ້ມັນກໍມອດພີ່ນ້ອງເນາະ ບໍ່ມີໄຟຂ້າມ. ໂອ້ ບໍ່ແມ່ນຕິ ໄຟຂ້າມມາແຕ່ຝັ່ງນັ້ນ. ໄຟໄໝ້ວ່າເດ້ ຫຼືວ່າອາດຈະແມ່ນ ຫຼືວ່າບໍ່ແມ່ນກໍບໍ່ຮູ້ເນາະ. ໄປລຸຍນຳກັນ. ເຮີ້ຍ ຢາ ພີ່ນ້ອງ ມີປ່ອງນ້ຳເດັກນ້ອຍ ນີ້ ໂອ້ ເບິ່ງດົມເນາະ. ໂອ້ ບໍ່ແມ່ນປ່ອງເຫຼົ້າ ປ່ອງເຫຼົ້າຕ້ອງແມ່ນອັນຂອງຜູ້ໃດຜູ້ໜຶ່ງນີ້ແຫຼະ ເຂົາຕ້ອງເລືອກນີ້ແຫຼະ. ຄືມີກິ່ນເໝັນແບບອຸດຈາລະນີ້. ປາດ ນ້ຳຄວາມໃສພີ່ນ້ອງ. ສາທຸເດີລູກເອີຍ ໃຫ້ພໍ່ໄດ້ພົບໄດ້ພໍ້ລູກເດີ. ພໍ່ເປັນຫ່ວງພວກລູກເດ້ລູກເອີຍ. ອັນນີ້ເຮືອນອ້າຍຄູນເນາະ. ເມື່ອກ່ອນເຮືອນພໍ່ເຖົ້າຈັນຢູ່ນີ້ພີ່ນ້ອງເອີຍ. ພໍດີເລີຍເນາະ ພໍດີໄມ້ລົ້ມທັບ ນີ້ພີ່ນ້ອງເອີຍ ບ່ອນເຮືອນພໍ່ເຖົ້າຈັນ. ໂອ້ ມີເຜິ້ງມາລົງກິນນ້ຳ ສະແດງວ່າເຜິ້ງຢູ່ເຂດໃກ້ໆນີ້ແຫຼະ. ໂອ້ ບິນອອກທາງນີ້. ຟ້າທັບເຮືອນພໍ່ເຖົ້າຈັນເລີຍ ພໍດີແຈບແຄບເລີຍພີ່ນ້ອງ. ເນາະ ເຮືອນອ້າຍຄູນຢູ່ນີ້. ປາດໂທ້ ຊິເປັນຕານອນວະ ບ່ອນເຮືອນນະ ບໍ່ເປັນຕານອນ. ນີ້ເຮືອນອ້າຍຄູນ. ໂອ້ ອ້າຍຄູນເພິ່ນກໍມາທາງເລີຍພີ່ນ້ອງ. ນີ້ ໃຫ້ ພຸ້ນບໍ່ທາງນີ້? ເຄື່ອງອ້າຍຄູນ. ໂອ້ ບໍ່ເປັນຕານອນແລ້ວເນາະນີ້. ມັນຫາແຕ່ອັນນີ້ແມ່ນຜູ້ໃດທາງນີ້? ແມ່ນຈຸຈອມໃຈບໍ? ນີ້ພີ່ນ້ອງເອີຍ ຊ່ວງຫ້າມື້ທີ່ແລ້ວແທ້. ມີທາງເປັນບໍ່? ທາງຂຶ້ນທາງນີ້ເດີພີ່ນ້ອງເອີຍ. ໂອ້ ປາ ຮອຍ ແຕ່ວ່າເປັນຮອຍຂຶ້ນໄປເທິງພີ່ນ້ອງ ແຕ່ວ່າບ້ານເຂົາເຈົ້າຢູ່ລຸ່ມເນາະ ເຮົາຕັດເຂົ້າໄປຫາທາງລຸ່ມພຸ້ນເລີຍ. ປ້າ ຍອມເຂົາເຈົ້າບໍ່ຢ້ານເນາະ ບໍ່ຢ້ານກົວອີ່ຫຍັງເລີຍ. ໂອ້ ຕົວປານະ ໂອ້ຍ ລຽບມານີ້ງ່າຍບໍ່ງ່າຍ. ຂໍໃຫ້ພວກລູກເດີ. ເຮີ້ຍ ແມ່ນຜູ້ໃດ? ດົນແລ້ວ. ດົນແລ້ວອັນນີ້ເນາະ. ນີ້ແມ່ນເຮືອນຫົວໜ້າເຜົ່າບຸນໄທ. ໂອ້ ພີ່ນ້ອງ ບໍ່ເຫັນຮ່ອງຮອຍຫຍັງເລີຍ. ເຮືອນຫົວໜ້າເຜົ່າບຸນໄທ. ຄ່າເນາະ ຄັນແມ່ນເຂົາຢູ່ເຂດນີ້ກໍຊິເຫັນຮ່ອງຮອຍ ໂອ້ ບໍ່ເຫັນຮ່ອງຮອຍຫຍັງເລີຍ. ຖ້າໂຕມາເຮຍຄວາມງາມພີ່ນ້ອງເອີຍ ລຳເລີຍ. ໂອ້ ພີ່ນ້ອງ ປາກົດ ຄືຊິບໍ່ມີລະຕິນັ້ນ. ໂອ້ຍ ກະຮອກ. ຄືມີໃບໄມ້. ນະ ໃບໄມ້ປີນນີ້ມັນແມ່ນແນວໃດ? ນີ້ໃບໄມ້ປີນພີ່ນ້ອງ ຄົນເຂົ້າບໍ່ນີ້? ຫຼັກຖານ. ໝາກມ່ວງ ບໍ່ແມ່ນຄົນກິນພີ່ນ້ອງ ເປັນອັນ ໝາກມ່ວງອັນນັ້ນສັດກິນເນາະ. ໂອ້ ເຂດນີ້ກໍເຄີຍມານອນນະພີ່ນ້ອງເອີຍເນາະ ມານອນນັ່ງຕິກ ຊົງເສື້ອ. ແຕ່ວ່າມັນປີນນີ້ພີ່ນ້ອງ ຄືມີການເຄື່ອນໄຫວນີ້ແຫຼະ ເຫັນບໍ່ນີ້. ນີ້ ມີການເຄື່ອນໄຫວແບບນີ້ນະພີ່ນ້ອງເອີຍ. ໃບໄມ້ປີນໝົດເລີຍ. ບ້າເນາະ ມາແບບນີ້ ແມ່ນງູຕິເນາະ ບໍ່ແມ່ນຄົນເນາະ. ໂອ້ ໝາກໝີ່ໃຫຍ່ເຕີບແລ້ວເດ້ນີ້ ໄດ້ກິນເດ້ຄົນນີ້ ໃນຕອນຫາເນາະ. ຕົ້ນໝາກມ່ວງ. ມັນບໍ່ຫວາດນະ ເບິ່ງກ່ອນເນາະ. ທະລຸໄປແລ້ວ 3 ລ້ານວິວເດ້ພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ນີ້ແມ່ນຫຍັງອັນນີ້ ຢູ່ເຕັມແລ້ວນີ້ມັນ ແມ່ນບໍ່ຫວາດອັນນີ້ ໝົດແລ້ວເດ້ພີ່ນ້ອງເອີຍ ຄືບໍ່ມີແລ້ວເດ້ ແລ້ວເຂົາເຈົ້າໄປໃສເນາະ. ຕົ້ນໝາກຫຸ່ງ. ໂອ້ ອັນນີ້ມັນຕົ້ນສົມເຕຣພີ່ນ້ອງເອີຍເນາະ ຕົ້ນສົມເຕຣ. ເຮືອນສາວລີກໍຍຸບໝົດແລ້ວ. ນີ້ແຫຼະເຮືອນສາວລີພີ່ນ້ອງ ເມື່ອກ່ອນເນາະ. ຄືນີ້ແຫຼະ ທີ່ມາຂອງເຮືອນສາວລີ. ກໍສະແດງວ່າບໍ່ມີຮ່ອງຮອຍແມ່ນຫຍັງພີ່ນ້ອງເອີຍ ສະແດງວ່າຊິບໍ່ໄດ້ມານີ້ແທ້ເນາະ. ເຕົ້າ ເຕົ້າເອີຍ ຍົງ ຈອມ. ໂອ້ຍ ເດັກນ້ອຍໄປໃສນໍ? ໄປໃສເດລູກເອີຍ? ເປັນຫ່ວງເດລູກ. ເລາະຂ້າມນ້ຳຂຶ້ນເມືອດູ. ທາງນີ້ກໍເລາະມາແລ້ວ. ຄັນເຫັນຮ່ອງຮອຍໜ້ອຍໜຶ່ງກໍດີໃຈແລ້ວນະ. ສ່ອງຮອຍຕາມນີ້ກ່ອນເນາະ. ບໍ່ເຫັນຮ່ອງຮອຍຫຍັງເລີຍພີ່ນ້ອງເອີຍ ເຫັນແຕ່ພຽງຄວາມວ່າງເປົ່າ. ປາ ໂອ້ໂທ້ ມອງມາໃສ່ເດ້ເນາະ. ຊອກເບິ່ງຮ່ອງຮອຍພີ່ນ້ອງເອີຍ. ຄົບພີ່ນ້ອງ ຈອດລອບບໍ່ມີ ອອກນີ້. ເອົາ ຖືວ່າຈັ່ງຊັ້ນເນາະທ່ານຜູ້ຊົມເນາະ ຖືວ່າຈະໄດ້ໄປລໍບ່າວຄຸຍເທິງເນາະ. ຄັນວ່າເປັນຕານອນກໍຊິນອນ ຖ້າບໍ່ເປັນຕານອນກໍຊິໄດ້ກັບໄປນອນຢູ່ນຳພໍ່ບຸນໄທພຸ້ນເນາະ. ເພາະເບິ່ງເຂດນີ້ແລ້ວມັນບໍ່ເປັນຕານອນພີ່ນ້ອງ ເປັນວາງເວງໝົດ. ເພາະບ້ານຮ້າງນີ້ບ່າວບຸນນຳເຄີຍນອນມາແລ້ວ ໂອ້ ອັນຕະລາຍ ບໍ່ໄດ້ພີ່ນ້ອງເອີຍ. ແລ້ວກໍເຮືອນບ່າວຄູນນັ້ນເປັນໄປບໍ່ໄດ້ ຮ້າງໝົດພີ່ນ້ອງເອີຍ ຈະບໍ່ໄດ້ກວດລະ. ກັບຄືນໄປນອນນຳພໍ່ບຸນໄທເອົາພີ່ນ້ອງເນາະ. ຄັນວ່າບ່າວຄູນຊິນອນພີ້ກະພາກັນ ຄັນໄປເຫັນໄວເນາະ ກະຊິແມ່ນເຮັດບ່ອນນອນດີໆກ່ອນ ເພາະວ່ານອນບໍ່ໄດ້ພີ່ນ້ອງເອີຍ. ຢ່າງໜ້ອຍກະດີໃຈລະ ທາງເທິງກະບ່າວຄູນໄປຫາລະ ໄປລໍຖ້າຟັງຂ່າວນຳບ່າວຄູນເອົາເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.